ຟ້າວ. ນີ້ຫວາ? ແຕ່ວ່າອັນນັ້ນໃຫຍ່ກວ່ານີ້ເດ້. ແຕ່ມັນມີໂຕໃຫຍ່ກວ່ານີ້. ເອົາລົງຄືນ. ທຸກຄົນ ທຸກຄົນ ຕອນນີ້ເຮົາມາຈອບເບິ່ງປາທຸກຄົນ. ພຸ້ນນະ ເຫັນບໍ່ ມັນຂຶ້ນມາບັກຫຼາຍໆຊະແລ້ວທຸກຄົນ. ໂອ້ ບັກຫຼາຍໆຊະ ໃຫຍ່ແລ້ວ 3 ນິ້ວ 4 ນິ້ວກໍມີທຸກຄົນ ຂະໜາດຂອງປາ. ແຕ່ເອົາວ່າປາໂຕເຫຼືອງໆ ທອງໆ ຫັ້ນແມ່ນຍັງໃຫຍ່ບໍ່ທັນປານິນຢູ່. ປານິນນີ້ໃຫຍ່ແລ້ວນີ້ ເຫັນບໍ່ເບື້ອງນັ້ນ ເຫັນບໍ່ທຸກຄົນພຸ້ນ. ພາມາຫຍັງນີ້? ຫຶ? ແກ້ວຫຼາຍແທ້. ເບິ່ງຮັງມົດຫວາ? ເອີ ຮັງນ້ອຍໆໜຶ່ງ ບໍ່ມີໄຂ່ຕິ. ບໍ່ມີໄຂ່ດອກ ຮັງນ້ອຍໆໜຶ່ງ ເຫັນບໍ່? ບັກມ່ວງ ບັກມ່ວງນີ້ບໍ່ໄດ້ສົ້ມເດ້ ບັກມ່ວງນີ້ນະ. ສົ້ມ ສົ້ມຊະບໍ່? ເອີ ລອງດູຫັ້ນເນາະ ລອງແຍ່ດູ ແຍ່ມັນກໍບໍ່ມີໄຂ່ດອກ. ເດ້ ບໍ່ມີຫຍັງວະ. ອີຫຼານມາແລ້ວມື້ວານນີ້ຕິບໍ ມື້ກ່ອນນີ້ນະ. ແມ່ນມີຄົນມາເອົາແລ້ວບໍ? ໂອ້ ໂອ້ ມີເສີຍໂຕນີ້. ໂອ້ຍ ມີບໍ່ລະ? ປາໂທ ບໍ່ມີ ຂີ້ມາຕີ ມາຕົກລົງພຸ້ນນະ ຫຼາຍໆ ພຸ້ນນະ ພຸ້ນນະ ໄຂ່ມັນຕົກລົງ. ເອີ ແຕ່ມັນບໍ່ຫຼາຍ ແຕ່ກໍມີຢູ່. ໃຊ່ ໂອ້ຍ ມັນຢູ່ນ້ຳເດ້. ບໍ່ມີ ບໍ່ມີ ບໍ່ມີຊ້ຳ. ໄປ ຢ່າລະ ປ່ອຍມັນ. ໄປເບິ່ງປາກ່ອນ. ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ທຸກຄົນ. ພາມາແຍ່ໄຂ່ມົດແດງ ແຕ່ບໍ່ມີໄຂ່ ມີແຕ່ສອງຮັງ. ໄປທາງນີ້ກໍໄດ້ຕົວະ ມີແຕ່ສອງຮັງ ແຕ່ວ່າຮັງໜຶ່ງບໍ່ມີໄຂ່ ຮັງໜຶ່ງມີ ແຕ່ມັນນ້ອຍ ກໍເລີຍບໍ່ເອົາມັນ. ມື້ນີ້ເຮົາຊິມາອັບເດດປາທຸກຄົນ ຫຼັງຈາກລ້ຽງປາໄປໄດ້ປະມານ 5-6 ເດືອນແລ້ວຕິ ແມ່ນບໍ່? 5 ເດືອນແລ້ວທຸກຄົນ ຊິມາອັບເດດເບິ່ງວ່າເປັນແນວໃດແລ້ວ ປາໃຫຍ່ແລ້ວບໍ່? ເຮົາກະບໍ່ໄດ້ມາອັບເດດດົນເຕີບແລ້ວໃດ໋ ຫຼາຍມື້ຫຼາຍເດືອນແລ້ວໃດ໋. ໄປ ເອ ໃສ່ອັນນັ້ນເດ. ແມ່ນເກືອມາແລ້ວບໍ່ ມັນບໍ່ຂຶ້ນມານີ້. ແຕ່ວ່າມີບັກຫອຍ ສົງໄສເອົາຫອຍລົງຕິບໍ່? ຫອຍ ອັນນັ້ນກໍຫອຍໃຫຍ່ທຸກຄົນ. ມັນບໍ່ຟູຊັ້ນນະ. ລອງຕັກຂຶ້ນມາດູ ຈັກໂຕຈັກໃດ ມາອັບເດດເບິ່ງມັນໃຫຍ່ແລ້ວບໍ່. ມັນຫຼີ ແຕ່ວ່ານ້ຳມັນຄືຕື້ນແທ້. ມັນນ້ຳແຫ້ງນີ້ ມັນແຜ່ໂພດຂາດບໍ່ໄດ້ ມັນຍຸມັນເລີຍ. ເອີ ສົມພໍ ປ່ຽນໃໝ່ ມັນຊິໄດ້ເອົາມາທຶບໃສ່ອີກ. ແຕ່ຄືບໍ່ເຫັນໂຕປາ ຢູ່ໃນນີ້ແຫຼະ. ໂອ້ ຍາກແລ້ວຊັ້ນນະ. ບໍ່ເຫັນຫົວໂຕປາແລ່ນ. ຜົມບໍ່ຢາກລົງເລີຍ ນີ້ໆ ມັນມາເລີຍ. ລົງໃຫ້ເບິ່ງດູ. ເອົາເນາະ ຈະເປັນເຈົ້າຂອງເນາະ ເຈົ້າຂອງກໍລົງໃຫ້ເບິ່ງຕົວະ. ຈະເປັນເຈົ້າຂອງ ເຂົາເປັນຄົນລົງທຶນຫວາ. ນ້ຳບໍ່ໄດ້ເລິກ. ເອົາລົງແລ້ວມັນນຳ. ຊ້ອນເລີຍ ຊ້ອນ. ເອີ ບໍ່ສົ່ງດອກ. ໃຜກວນ? ເຮົານີ້ກວນນ້ຳ ຂີ້ດິນຫັ້ນນະ. ຂຸນມາ ເຫັນໄປພຸ້ນບໍ່? ບໍ່ ບໍ່ມາເລີຍ. ຄັນມາກໍເຫັນຕົວນີ້ ນ້ຳມັກໃສໆ ຕັກມັນຢູ່ຫັ້ນ. ມາແລ້ວລະ. ເປັນຈັກໂຕ ໄມອະ? ໄລ່ມັນມາດູ ເຈົ້າໄລ່ມັນມາພີ້ດູຫັ້ນ ຊິເບິ່ງມັນດີໆ. ໄປບໍ່ລະ? ບໍ່ເຫັນ. ປົກກະຕິມັນຫຼາຍກວ່ານີ້ຕົວະ. ຢູ່ໃສລະ? ຈັບຂຶ້ນມາຈັກໂຕຈັກໃດນະ ໃຫ້ເບິ່ງ. ກໍຢາກໄດ້ຢູ່ ມັນບໍ່ໄດ້. ເຈົ້າຊ້ອນ ຊ້ອນແບບ ຊ້ອນຕາມພື້ນລົງເລີຍດູຫັ້ນ ຊ້ອນຕາມພື້ນເລີຍ. ເອີ ເອີ ເອົານັ້ນອອກເລີຍ. ເອີ ເອົາລົງຈ້ຳໆຕິ. ຂ້ອຍນຸ່ງໂສ້ງຂາຍາວນະນີ້ນະ ຂ້ອຍບໍ່ຢາກລົງ ເພາະວ່ານຸ່ງໂສ້ງຂາຍາວມາທຸກຄົນ. ຈັກໂຕ? ໄດ້ບໍ່? ບໍ່ສົ່ງ ມາ ເປົ່າ ນີ້ຫວາ? ແຕ່ວ່າອັນນັ້ນໃຫຍ່ກວ່ານີ້ເດ້. ແຕ່ມັນມີໂຕໃຫຍ່ກວ່ານີ້. ເອົາລົງຄືນ ຕັ້ງໃໝ່ ຕັ້ງໃໝ່. ຄັນນຸ່ງໂສ້ງຂາສັ້ນມານີ້ລົງເລີຍນະ. ເອົາ ນຸ່ງໂສ້ງຂາຍາວເນາະ. ລອງຮື້ຂຶ້ນບາດໜຶ່ງດູ. ຊິຫາຍຫົວ. ບໍ່ສົ່ງລະ ຈັບມັນບໍ່ໄດ້ລະ. ເດ້ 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 ຈະເປັນປາຂາວ ເອີ ຈະເປັນປາຫຍັງເກາະ ເລື່ອງສີແດງໆນະ ປາໄນເນາະ. ເອີ ນັ້ນແຫຼະ ໄດ້ລະຮະ. ງຽບກິບ. ເອີ ກໍຖືວ່າໄປຊ້ອນກິນ ກິນຖິ້ມເລີຍ. ຢາກຮູ້ວ່າປານ ຫັ້ນແຫຼະ ຈັ່ງວ່າຢາກຮູ້ວ່າປາໄນນະ ປານິນນະ ມັນຈັກໂຕ ຊິຍັງຫຼອດຫຼາຍບໍ່? ບໍ່ໄດ້ເບິ່ງຊ້ຳ ລູກໃນປ່າເຮັດຊ້ຳ. ພໍແລ້ວ ພໍແລ້ວ ຜູ້ໂຕມັນໃຫຍ່ແລ້ວກໍພໍ. ເຊົາແລ້ວແມ່ນບໍ່? ຕັກບໍ່ໄດ້ຊ້ຳທຸກຄົນ. ພີ່ນ້ອງວ່າ ຢ່າມັນ ຢ່າງໜ້ອຍກໍຮູ້ວ່າມັນໃຫຍ່ແລ້ວ ແຕ່ກໍເຫັນຢູ່ໂຕໜຶ່ງ ໂຕນັ້ນແມ່ນນ້ອຍແມ່ນບໍ່? ໂຕເຮົາເຫັນຫະ. ເດ້ໆໆ ພຸ້ນ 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 ໄປຂຶ້ນຢູ່ພຸ້ນ. ເອົາດີໆໄວ້ ຫັກເດ້. ໄປເຮັດຫຍັງ? ເອົາແປງ ແປງ ດຽວແຫຼະ ພີ້ ມັນມາຂຶ້ນຢູ່ພີ້ນະ ດີ ພີ້ ມັນມາຂຶ້ນຢູ່ພີ້ ພຸ້ນເດ້ ພຸ້ນເດ້. ຕັກ ຕັກ ຂຽບໄວ້ ລັດມັນເລີຍ ລັດແຕ່ມັນເລີຍ. ໂອ້ຍ ໂອ້ຍ ບໍ່ທັນ ເດ້ໆໆ ເອົາດູ ຕັກດູ ຕັກມາເດີ. ໂອ້ ສົ່ງ ຢ່າແລ້ວ ຢ່າແລ້ວ ພໍແລ້ວ. ເອົານ້ຳມາໃສ່ໄປເຈົ້າໜ້ອຍ ນ້ຳຢູ່ໃສ? ເອົາມາໃສ່. ໂປມນ້ຳເພີ່ມຊິຫວາ. ບ່ອນໃດ? ຖ້າຮັບເອົາເດີ. ໂຕໃດ? ນີ້ບໍ່? ໂຊ ເອົາ ເປີດນ້ຳບໍ່? ໄດ້ແລ້ວ. ໄດ້ບໍ່? ໂປມນ້ຳໃສ່ມານີ້ນະ. ທຸກຄົນ ທຸກຄົນ ຕອນນີ້ເຮົາມາຈອບເບິ່ງປາທຸກຄົນ. ພຸ້ນນະ ເຫັນບໍ່ ມັນຂຶ້ນມາບັກຫຼາຍໆຊະ. ດຽວເຮົາຊິຊູມໃຫ້ເບິ່ງທຸກຄົນ. ໂອ້ຍ ມັນລົງໄປລະ. ເດ້ໆ ເຫັນບໍ່? ເຫັນບໍ່ທຸກຄົນ? ບັດເຮົາບໍ່ຢູ່ມັນກໍຂຶ້ນມາ. ເດ້ ເຫັນບໍ່? ເຮົາບໍ່ຢູ່ມັນກໍຂຶ້ນມາ ເຫັນບໍ່? ບັກຫຼາຍໆຊະ. ພຸ້ນນະ ປາດໂທ້ ກໍຖືວ່າໃຫຍ່. ໂອ້ ມີໂຕໃຫຍ່ຢູ່ເດ້ທຸກຄົນ. ເດ້ໆໆ ຢູ່ນີ້ ຢູ່ນີ້ໃຫຍ່. ມີໂຕໃຫຍ່ຢູ່ທຸກຄົນ ຖືວ່າໃຫຍ່ແລ້ວນີ້ນະ. ເດ້ ເຫັນບໍ່? ບັກໃຫຍ່ຊະ. ເຫັນບໍ່ທຸກຄົນ? ໃຫຍ່ລະ. ເດ້ໆໆ ຖືວ່າໃຫຍ່ແລ້ວທຸກຄົນ. ທຸກຄົນ. ເຫັນບໍ່ງວດນີ້? ໂອ້ໂຫ ຫຼາຍເຕີບຢູ່. ຕອນເຮົາເອົາມັນຫັ້ນແມ່ນມັນບໍ່ຂຶ້ນມາທຸກຄົນ ມັນບໍ່ຂຶ້ນມາໃຫ້ເຫັນຊ້ຳ. ເຫັນບໍ່? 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 ຂຶ້ນມາເຫັນລະ ລົງໄປແລ້ວທຸກຄົນ. ເດ້ ຕອນນີ້ຂ້ອຍກຳລັງປ່ອຍຫົວອາຫານລົງໄປທຸກຄົນ. ດຽວເຮົາຊິມາຈອບເບິ່ງເນາະ ວ່າມັນຊິຂຶ້ນມາຫຼາຍອີກບໍ່. ເດ້ ຂຶ້ນມາແລ້ວ ຂຶ້ນມາແລ້ວ ມາແລ້ວທຸກຄົນ. ຫຼາຍຢູ່ໃດ໋ນີ້ ເຫັນບໍ່? ຖືວ່າໃຫຍ່ແລ້ວນີ້ນະ ໃຫຍ່ເຕີບແລ້ວພຸ້ນນະ ພຸ້ນນະ ແຈ້ພຸ້ນ. ເຮົາຕ້ອງມາເຮັດຈັ່ງຊີ້ ເຮົາຈັ່ງຊິເຫັນມັນທຸກຄົນ. ຄັນເຮົາມາກວນມັນອີ່ຫຍັງມັນຫັ້ນ ມັນບໍ່ໃຫ້ເຫັນ ມັນຈະຫຼີ່ ມັນຈະແຫ່. ໄດ້ເຫັນບໍ່? ພຸ້ນນະ ຂຶ້ນມາບັກຫຼາຍໆຊະ ປະມານຢູ່ທີ່ 3 ນິ້ວ 3 ນິ້ວ 4 ນິ້ວກໍມີທຸກຄົນ ຂະໜາດຂອງປາ. ແຕ່ເອົາວ່າປາໂຕເຫຼືອງໆ ທອງໆ ຫັ້ນແມ່ນຍັງໃຫຍ່ບໍ່ທັນປານິນຢູ່. ປານິນນີ້ໃຫຍ່ແລ້ວນີ້ ເຫັນບໍ່ເບື້ອງນັ້ນ ເຫັນບໍ່ທຸກຄົນພຸ້ນ. ຖືວ່າຫຼາຍແລ້ວ ຫຼາຍຢູ່ ຖືວ່າໃຫຍ່ທຸກຄົນ ຖືວ່າລ່ອນຕາຍຫຼາຍຢູ່. ໂອ້ ສຸດຍອດ ສຸດຍອດທຸກຄົນ ລອດຕາຍຫຼາຍຢູ່ນີ້ ແລ້ວກໍໃຫຍ່ນຳອີກ. ນີ້ ຂຶ້ນມາແລ້ວ. ນັ້ນແຫຼະທຸກຄົນ ຕາມນັ້ນແຫຼະເນາະ. ຈ້າ ໄປ ມານີ້ນະ ຖືວ່າໄດ້ເຫັນລະ. ໄປທຸກຄົນ ນັ້ນແຫຼະກໍຄືປາທີ່ເຮົາລ້ຽງເນາະ ປະມານ 4-5 ເດືອນທຸກຄົນ ຫຼືວ່າ 5 ເດືອນ ໄລ່ສະເລ່ຍວ່າ 5 ເດືອນ. ແຕ່ວ່າມັນຍັງໃຫຍ່ໆ ມັນກໍຫາກໍໄດ້ປະມານ 3 ນິ້ວ 4 ນິ້ວທຸກຄົນ ຖືວ່າລ່ອນຕາຍຫຼາຍຢູ່. ເອົາລະທຸກຄົນ ສຳລັບຄລິບນີ້ເຮົາກໍຊິຈົບໄວ້ພຽງສ່ຳນີ້ເດີທຸກຄົນເດີ. ຝາກຕິດຕາມ ຝາກກົດໄລແດ່ເດີ. ເຈີກັນໃໝ່ຄລິບຕໍ່ໄປທຸກຄົນ. ສະບາຍດີ.